ໃຈໃນການບໍລິການຂອງຕົນ, ປັບປຸງຄອດບໍລິການໃຫ້ມີຄວາມສະດວກແລ້ວກໍຕາມ, ແຕ່ກໍຍັງເກີດມີປາກົດການຫຍໍ້ທໍ້ຫຼາຍດ້ານໃຫ້ເຫັນ. ພັນເອກ ເພັດດາວົງ ແກ້ວກັນຍາ ຫົວໜ້າກົມຕຳຫຼວດກວດຄົນເຂົ້າອອກເມືອງ ໄດ້ຍົກໃຫ້ເຫັນກ່ຽວກັບວຽກງານກວດຄົນເຂົ້າອອກ ສປປ ລາວ ທີ່ຕິດພັນກັບການປະຕິບັດນະໂຍບາຍຍົກເວັ້ນວີຊາ ແລະ ການກຳນົດໄລຍະເວລາພັກເຊົາຢູ່ ສປປ ລາວ ສຳລັບນັກທ່ອງທ່ຽວກຸ່ມປະເທດເປົ້າໝາຍ ໃນໄລຍະປີທ່ອງທ່ຽວລາວ 2024 ມີຂໍ້ຫຍຸ້ງຍາກ ແລະ ເປັນສິ່ງທ້າທາຍຕໍ່ການແກ້ໄຂຫຼາຍຢ່າງ, ເຊິ່ງສາມາດສັງລວມໄດ້ເປັນຕົ້ນ ນັກທ່ອງທ່ຽວຕ່າງປະເທດຈຳນວນໜຶ່ງຍັງບໍ່ທັນປະຕິບັດໃຫ້ຖືກຕ້ອງຕາມລະບຽບການເຂົ້າອອກ ສປປ ລາວ ກໍຄືລະບຽບຂອງ ຕມ, ບໍ່ລຽນແຖວແຈ້ງເອກະສານ, ລັດຄິວ, ບໍ່ໃຫ້ຄວາມຮ່ວມມືຕໍ່ເຈົ້າໜ້າທີ່ ຕມ, ບໍ່ຟັງການແນະນຳຂອງເຈົ້າໜ້າທີ່, ບໍ່ຟັງຜູ້ນຳທ່ຽວ, ບໍ່ມີການກະກຽມເອກະສານອະນຸຍາດຢ່າງຖືກຕ້ອງຈາກ ຖວທ ເພື່ອແຈ້ງຕໍ່ເຈົ້າໜ້າທີ່ ຕມ, ເຮັດໃຫ້ການກວດກາບໍ່ເປັນໄປຕາມຂັ້ນຕອນຂອງລະບຽບການ. ສະຖານທີ່ຮອງຮັບນັກທ່ອງທ່ຽວຂາເຂົ້າຢູ່ດ່ານຍັງຄັບແຄບ, ບໍ່ມີພື້ນທີ່ຮອງຮັບພຽງພໍ. ບາງບໍລິສັດຜູ້ປະກອບການກິດຈະການການທ່ອງທ່ຽວ ບໍ່ປະຕິບັດຕາມນິຕິກຳທີ່ກຳນົດໄວ້ ແລະ ບໍ່ໃຫ້ການຮ່ວມມືຕໍ່ເຈົ້າໜ້າທີ່. ເມື່ອບໍ່ປະຕິບັດຕາມລະບຽບການ, ຈຶ່ງມີການໃຫ້ສິນບົນແກ່ເຈົ້າໜ້າທີ່. ອີກດ້ານໜຶ່ງ, ຍັງມີການທ່ອງທ່ຽວແອບແຝງ, ມີບຸກຄົນຢູ່ໃນບັນຊີເຝົ້າລະວັງແອບແຝງເປັນນັກທ່ອງທ່ຽວ ເຂົ້າມາແລ້ວຖ່າຍພາບ ຫຼື ບິນໂດຣນເກັບພາບ, ຖ່າຍວິດີໂອຢູ່ເຂດຫວງຫ້າມ. ນັກທ່ອງທ່ຽວທີ່ນຳໃຊ້ປຶ້ມຜ່ານແດນ ແລະ ໃບຜ່ານແດນເຂົ້າມາທ່ອງທ່ຽວ ບໍ່ປະຕິບັດຕາມຄຳແນະນຳຂອງກະຊວງ ຖວທ ວາງອອກ ທີ່ໄດ້ກຳນົດເຂົ້າດ່ານໃດໃຫ້ອອກດ່ານນັ້ນ. ຜູ້ນຳທ່ຽວບໍ່ມີບັດອະນຸຍາດຈາກຂະແໜງ ຖວທ. ຜູ້ນຳທ່ຽວທີ່ເປັນຄົນຕ່າງປະເທດ ບໍ່ສາມາດສື່ສານເປັນພາສາລາວໄດ້ ແລະ ຂອດການປະສານສົມທົບລະຫວ່າງບັນດາຂະແໜງການຂອງລັດ ຍັງບໍ່ຄ່ອງຕົວເທົ່າທີ່ຄວນ. ແນວໃດກໍດີ, ທຸກປະເທດຍ່ອມມີລະບຽບກົດໝາຍເຂົ້າອອກປະເທດ ກຳນົດໄວ້ໃຫ້ຜູ້ທີ່ມີຈຸດປະສົງເດີນທາງເຂົ້າອອກປະເທດນັ້ນໆ ປະຕິບັດຕາມ ແລະ ສປປ ລາວ ເປັນປະເທດໜຶ່ງທີ່ມີເອກະລາດມີການປົກຄອງດ້ວຍກົດໝາຍ ແລະ ລັດຖະທຳມະນູນ ບໍ່ອະນຸຍາດໃຫ້ບຸກຄົນໃດໜຶ່ງຢູ່ເໜືອກົດໝາຍເຂົ້າອອກປະເທດຕາມລຳພັງໃຈຂອງຕົນເອງ. ທຸກຄົນຕ້ອງຜ່ານຕາມຂັ້ນຕອນຂອງລະບຽບກົດໝາຍຢ່າງເຂັ້ມງວດ, ເຄັ່ງຄັດ ແລະ ເດັດຂາດ. ທັງໝົດນີ້ກາຍເປັນສິ່ງທ້າທາຍອັນໃຫຍ່ຫຼວງພໍສົມຄວນຕໍ່ຄວາມສາມາດໃນການປະຕິບັດໜ້າທີ່ຂອງພາກສ່ວນກ່ຽວຂ້ອງ, ຕ້ອງເຮັດໃຫ້ນັກທ່ອງທ່ຽວທີ່ເດີນທາງເຂົ້າອອກປະເທດ ສປປ ລາວ ປະຕິບັດຕາມລະບຽບກົດໝາຍຂອງ ສປປ ລາວ ຢ່າງເຂັ້ມງວດ. ບົດຄວາມໂດຍ ຜາຕຸງ.